ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກະຊິມາຣີວິວເນາະ ຣີວິວເຄື່ອງໃຫ້ລູກຄ້າໄດ້ເບິ່ງຕາມເກົ່າຫັ້ນແຫຼະເນາະ ຕາມທີ່ຣີວິວແຕ່ລະເທື່ອເນາະ. ແຕ່ວ່າກໍມີສິນຄ້າເຂົ້າໃໝ່ເນາະ ສິນຄ້າເຂົ້າມາໃໝ່ເນາະ ຕົວເກົ່າມັນກໍໝົດໄປແລ້ວ ຕົວໃໝ່ເຂົ້າມາກໍມາຣີວິວໃຫ້ລູກຄ້າອີກເນາະ ເພື່ອວ່າມີລູກຄ້າສົນໃຈ ຫຼືວ່າກຳລັງຊອກຫາເນາະ ກຳລັງຕ້ອງການຢູ່ເນາະ ກໍເລີຍມາອັດຄລິບລົງອີກເນາະ ໃຫ້ລູກຄ້າໄດ້ເລືອກໄດ້ເບິ່ງເນາະ. ພໍດີວ່າລູກຄ້າບາງຄົນເນາະ ແຊັດມາດົນກໍວ່າຍັງບໍ່ພ້ອມເນາະ ກຽມບໍ່ພ້ອມເທື່ອເນາະ. ບາງທີກໍຊ່ວງນີ້ກໍກຽມພ້ອມແລ້ວ ເບິ່ງຕາມຄລິບນີ້ເນາະ ມີພ້ອມສົ່ງເນາະ. ເບິ່ງວ່າລູກຄ້າຄົນໃດເນາະ ທີ່ກຳລັງຕາມຫາ ກຳລັງຕ້ອງການເນາະ ກໍທັກມາເນາະ ທັກມາໄດ້ເນາະ. ຈະມີມາຣີວິວເປັນສາມບອກເນາະ ສາມລຸ້ນເນາະ ເປັນ MC ເນາະ ຕົວນີ້ເປັນ MC ແລ້ວຕົວທີສອງເຄິ່ງກາງຫັ້ນເນາະ ຕົວນີ້ເປັນ K2 ເນາະ ຕົວສຸດທ້າຍຈະເປັນທາຕິໂກ້ເນາະ. ມາຣີວິວມີສາມລຸ້ນເນາະ ຕົວນີ້ເປັນ MC ເນາະ ວາວປັບໃນເນາະ ວາວປັບໃນເນາະ. ຕົວນີ້ລາວເປັນລາວ TK ເນາະ ລາວ TK ຮົງກົງເນາະ ລາວ TK ຮົງກົງ. ກ້ອງເປັນກ້ອງ Discovery ເນາະ 3-12 ຄູນໃຫ້ 42 ເນາະ. ຖ່າຍເປັນຖ່າຍພັບເນາະ ຖ່າຍຢາງຖ່າຍພັບ. ລາຄາກໍຄືເກົ່າຫັ້ນແຫຼະເນາະ ຄືທີ່ຣີວິວແຕ່ລະເທື່ອເນາະ ຣີວິວໃຫ້ລູກຄ້າແຕ່ລະເທື່ອຫັ້ນເນາະ. ລາຄາຈະຕົກຢູ່ 6,800,000 ເນາະ 6,800,000 ເນາະ. ຕອນນີ້ກໍຍັງບໍ່ທັນເຕີມລົມເທື່ອເນາະ ໃໝ່ໆເນາະ ບໍ່ທັນເຕີມລົມເນາະ. ແລະ ມີແຕ່ລູກຄ້າ ຖ້າລູກຄ້າຊິເອົາເນາະ ລູກຄ້າພ້ອມເອົາ ແລ້ວກໍຊິເຕີມລົມເນາະ ແລ້ວກໍຕັ້ງແລັກ ຕັ້ງແລັກພ້ອມເນາະ ຕັ້ງແລັກໃຫ້ລູກຄ້າເລີຍເນາະ ຕັ້ງແລັກ ຕັ້ງແລັກຢູ່ທີ່ມາດຕະຖານເນາະ ໃຫ້ລູກຄ້າໄປພ້ອມໃຊ້ເລີຍເນາະ ບໍ່ໄດ້ຕັ້ງຄືນເນາະ ເລື່ອງແລັກເນາະ. ປັບລະອຽດໃຫ້ເນາະ ລະອຽດທັງແລັກທັງຫຍັງໃຫ້ເນາະ ລະອຽດໃຫ້ລູກຄ້າເລີຍເນາະ. 6,800,000 ເນາະ ໃຫ້ລູກຄ້າສົນໃຈກໍທັກມາເນາະ ມີພ້ອມສົ່ງໃຫ້. ຕໍ່ກະບອກຕົວທີສອງຈະເປັນ K2 ເນາະ ຕົວນີ້ K2 ວາວປັບໃນຄືກັນ ຖັງອາລູເນາະ 0.5 ເນາະ ຖັງອາລູ 0.5 ລາວ TK ຮົງກົງເນາະ. ເກັບສຽງເປັນເຈັດແທັກເນາະ ເກັບສຽງເປັນເຈັດແທັກເນາະ ເກັບສຽງເຈັດແທັກ. ກ້ອງເປັນກ້ອງ Discovery ເນາະ 3-12 ຄູນໃຫ້ 42 ເນາະ ກ້ອງເນາະ 3-12 ຄູນໃຫ້ 42. ຖ່າຍກໍເປັນຖ່າຍພັບຄືກັນເນາະ ອັນນີ້ກໍຍັງບໍ່ທັນເຕີມລົມຄືກັນເນາະ ປະກອບເນາະ ປະກອບມາຣີວິວໃຫ້ລູກຄ້າເບິ່ງຊື່ໆເນາະ. ແລັກກໍຍັງບໍ່ຕັ້ງເນາະ ວາວກໍຍັງບໍ່ເຕີມລົມເຂົ້າເທື່ອເນາະ ເຕີມລົມໃສ່ໃນຖັງເທື່ອເນາະ. ມີແຕ່ຖ້າມື້ໃດລູກຄ້າຜູ້ໃດພ້ອມເອົາເນາະ ພ້ອມເອົາ K2 ກໍຊິເຕີມລົມເນາະ ຕັ້ງແລັກໃຫ້ ແລ້ວກໍຈຶ່ງຈັດສົ່ງເນາະ. ຕັ້ງແລັກມາຫຍັງເນາະ ຢູ່ທີ່ມາດຕະຖານເນາະ ແລ້ວກໍຈັດສົ່ງໃຫ້ລູກຄ້າ. ບອກນີ້ເປັນ K2 ເນາະ ລາຄາຕົກຢູ່ 7,800,000 ເນາະ 7,800,000 ໄດ້ກ້ອງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ ຄົບຊຸດເນາະ. ໄລຍະຫວັງຜົນເນາະ ໄລຍະຫວັງຜົນຍິງນົກຍິງຮອກເນາະ ຊິຕົກຢູ່ປະມານ 70-80 ແມັດນີ້ເນາະ. ໄລຍະຫວັງຜົນຍິງນົກຍິງຮອກ 70-80 ແມັດເນາະ. ຖ້າເປັນສັດໃຫຍ່ກໍຊິຕົກຢູ່ 100 ແມັດເນາະ 100 ແມັດ 100 ປາຍແມັດໄດ້ຢູ່ເນາະ ສັດໃຫຍ່ເນາະ. ຖ້າເປັນນົກເປົ້າເປັນຮອກມັນຫຍັງກໍປະມານ 70-80 ແມັດເນາະ. ເປັນລາວ 50 ຮັບປະກັນໃຫ້ເນາະ ເລື່ອງຄວາມແມ່ນເນາະ ຮັບປະກັນຫຼັງການຂາຍໃຫ້ລູກຄ້າພ້ອມເນາະ. ລູກຄ້າຄົນໃດສົນໃຈເນາະ ທັກມາ 7,800,000 ຄົບຊຸດເນາະ. ແລ້ວມາຕໍ່ກະບອກຕົວທີສາມເນາະ ຕົວນີ້ຈະເປັນທາຕິໂກ້ເນາະ ທາຕິໂກ້ໄຊງ່ອນເນາະ ທາຕິໂກ້ໄຊງ່ອນ. ຖັງເປັນຖັງຄາບອນ 0.5 ເນາະ ຖັງຄາບອນ 0.5 ກ້ອງເປັນກ້ອງ BSA ເນາະ 4-14 ຄູນໃຫ້ 44 ເນາະ. ລາວເປັນລາວ TK 50 ຄືກັນເນາະ ລາວ 50. ເກັບສຽງກໍເປັນເກັບສຽງເຈັດແທັກເນາະ ຖ່າຍກໍເປັນຖ່າຍຢາງຖ່າຍພັບເນາະ ຖ່າຍພັບ. ບອກນີ້ຄົບຊຸດຈະຕົກຢູ່ 10,500,000 ເນາະ 10,500,000 ໄດ້ຄົບຊຸດເນາະ ກ້ອງສູບ ລູກປືນ ໂມ່ ຊຸດໂອລິງເນາະ ພ້ອມເຂົ້າປ່າ ພ້ອມຍິງເລີຍເນາະ. ນີ້ກໍເລື່ອງລົມກໍຍັງບໍ່ໄດ້ເຕີມຄືກັນເນາະ ເລື່ອງລົມເລື່ອງຫຍັງກໍຍັງບໍ່ເຕີມຄືກັນ. ຊິໃຫ້ເບິ່ງເລີຍນະ ລົມຫຍັງກໍຍັງບໍ່ທັນເຕີມເທື່ອເນາະ ປະກອບໃໝ່ໆເລີຍເນາະ ແລັກກໍຍັງບໍ່ທັນເຕີມ ບໍ່ທັນຕ່າງກັນເນາະ. ມີ ແຕ່ມື້ໃດລູກຄ້າພ້ອມເອົາລະຊິເຕີມ ຫຼືຊິຕັ້ງລົມເນາະ ຕັ້ງແຣັກໃຫ້ເນາະ ຕັ້ງແຣັກໃຫ້ພ້ອມ ຕັ້ງແຣັກແລ້ວກະຈັດສົ່ງໃຫ້ລູກຄ້າເລີຍເນາະ. 10 ລ້ານກັບ 5 ແສນເນາະ ເບິ່ງເນາະວ່າສົນໃຈບໍ່ເນາະ ລູກຄ້າມັກບໍ່ເນາະ. ຖ້າວ່າມັກສົນໃຈກະທັກມາເລີຍເນາະ ທັກມາເລີຍ ຊິຈັດແບ່ງໃຫ້ເນາະ ຈັດສົ່ງໃຫ້ເນາະ. ມີບໍລິການເກັບປາຍທາງໃຫ້ເນາະ ມີບໍລິການເກັບປາຍທາງເນາະ ທັງພາກເໜືອ ພາກກາງເນາະ. ສຳລັບພາກໃຕ້ແທ້ກໍເກັບປາຍທາງບໍ່ໄດ້ເນາະ ພາກເໜືອພາກກາງກໍມີບາງແຂວງແທ້ກໍຊິເກັບບໍ່ໄດ້ເນາະ ບາງເມືອງບາງແຂວງແທ້ຊິເກັບບໍ່ໄດ້ ມັນເກັບໄດ້ແຕ່ບາງສ່ວນເນາະ ເກັບໄດ້ແຕ່ບາງສ່ວນບາງແຂວງເນາະ ທີ່ວ່າຢູ່ໃກ້ກັນບໍ່ເນາະ ເກັບໄດ້ເນາະ ຫຼືວ່າໄປມາສະດວກຫັ້ນນະ ເກັບໄດ້ເດີເນາະ ບໍລິການເກັບປາຍທາງໃຫ້ລູກຄ້າພ້ອມເນາະ. ສົນໃຈແລ້ວທັກມາເລີຍເນາະ ເຄື່ອງມັນມີພ້ອມສົ່ງໃຫ້.